ອີເພາະອັນເຮົາກໍມັກໃນສາວອັນເສື້ອສີຂຽວຢູ່ຂ້າງເຮືອນເຮົາ ເຮົາກໍຢາກໄດ້ເຮັດເມຍເຮົາກໍວ່າຊະເດ້. ທາງຜູ້ພໍ່ນີ້ກໍ ໂອ້ຍ ອະດີດບໍ່ແມ່ນທຳມະດາເລີຍວ່າ ພຸ້ນນະ. ໂອ້ຍ ມຶງຢ່າເວົ້າແນວນັ້ນເດ້ລູກ ພໍ່ຄົນທາງສະຫວັນພຸ້ນນີ້ ມຶງຢ່າເວົ້າແຮງເດ້ ອັນນັ້ນບໍ່ໄດ້ເດ້ ມັນແມ່ນນັ້ນນະ ນ້ອງສາວມຶງເດ້ ອັນໃດ ມຶງຢ່າປາກ ແມ່ມຶງຊິຮູ້ ວ່າໄປອີກ. ຄັນໄດ້ຍິນວ່ານ້ອງສາວ ແລ້ວກໍເວົ້າເຮືອນຫຼັງໃໝ່ອີກວ່າ ອັນຊັ້ນເຮົາມັກອັນຫຼັງຕໍ່ໄປຫັ້ນນະ ອີພໍ່ ອັນງາມຄືກັນ ບໍ່ໃຫ້ເອົາຜູ້ນີ້ ເຮົາເອົາຜູ້ນັ້ນ. ທາງຜູ້ພໍ່ໄດ້ຍິນໃສ່ລອຍວ່າ ໂອ້ຍ ອັນນັ້ນແຮ່ງແລ້ວເດ້ ອັນນັ້ນມຶງກໍຢ່າໄປຕ້ອງ ອັນນັ້ນກໍນ້ອງສາວມຶງອີກເດ້ ອັນນັ້ນຢ່າເວົ້າແຮງ ແມ່ມຶງຊິຮູ້ ວ່າຊັ້ນຊະ. ໄອ້ລູກຊາຍນີ້ກໍບໍ່ຫຼາຍເລື່ອງ ຊິເອົາເຮືອນເໜືອກໍບໍ່ໃຫ້ ເຮືອນໃຕ້ກໍບໍ່ ຕັດສິນໃຈໄປຖາມແມ່ ແລ້ວເວົ້າຂຶ້ນວ່າ ແມ່ ອີແມ່ ອັນເຮົາລະວ່າຢາກໄດ້ສາວຢູ່ຂ້າງເຮືອນ ອີພໍ່ລະວ່າແມ່ນໃຜກໍເປັນລູກລາວໝົດເລີຍ ບໍ່ໃຫ້ເຮົາເອົາ ມັນຊິບໍ່ໄດ້ບໍ່ ເຮົາຊິບໍ່ເປັນໂສດຕະຫຼອດຊີວິດວະນີ້ ບໍ່ມັກໃຜເດ້ເຮົາ ວ່າຊັ້ນເດ້. ແມ່ໄດ້ຍິນຈັ່ງຊັ້ນກໍບໍ່ຫຼາຍເລື່ອງ ໂອ້ຍ ມຶງຢ່າໄປຟັງຄວາມພໍ່ມຶງ ມຶງເອົາໂລດ ມຶງຢາກໄດ້ໃຜກໍເອົາ ມຶງກໍບໍ່ແມ່ນລູກພໍ່ມຶງດອກ.